ເພິ່ນຫາກະທັກມື້ວານນີ້ ເອົາໂທລະສັບມາຢືນຢັນກະໄດ້ ເພິ່ນທັກວ່າ ສະບາຍດີນ້ອງ ນ້ອງກະຕອບວ່າ ໂດຍ ແລ້ວບັດ ອ້າຍຊິໄປຢ້ຽມເດີ ອ້າຍຢູ່ຫຼວງພະບາງ ຊິມາວຽງຈັນ ແລ້ວຮອດສະຫວັນນະເຂດ ແລ້ວອ້າຍຊິທັກຫາ ນ້ອງບໍ່ໄດ້ຕອບ. ໄມ້ເຂົາໃຫ້ເດ້. ໃຜໃຫ້ນະ? ອັນນັ້ນຜູ້ເຖົ້າທຸກກະຕາຍເສຍໂມປີກາຍນີ້. ໂອ້ ແມ່ນເບິດເລີຍບໍ່ ສາມກອງນີ້ບໍ່ນ້ອງ? ໂດຍ ແມ່ນໝົດ. ໂອ້ ຢູ່ພຸ້ນກະແມ່ນໝົດ. ອັນກອງໃຫຍ່ໆນີ້ກະແມ່ນບໍ່ນີ້? ໂດຍ. ປາໂທ້ ໂອ້ ມີແຕ່ໄມ້ດີໆທັງນັ້ນເລີຍນີ້ເນາະ. ພີ່ນ້ອງເນາະ ຕັດພາບມາ ຖືວ່າມາພົບມາເຈີກັນອີກຊ່ວງຄ່ອຍຄ່ຳລົງແລງເນາະ ກັບຊ່ອງຂອງທາງພໍ່ນ້ອງເປວ ຫ່າງຫາຍກັນໄປສອງສາມມື້ເນາະ ພີ່ນ້ອງເນາະ. ຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ຳເນາະ ຂຶ້ນກັບເມືອງເຊໂປນ ຫຼືວ່າຢູ່ບ້ານສະກີພີນເຮົານີ້ແຫຼະພີ່ນ້ອງເນາະ. ພໍດີກະນີ້ແຫຼະພີ່ນ້ອງເນາະ ມາຢ້ຽມມາຢາມ ມາອັບເດດນຳກັນກ່ອນ ສຳລັບທາງນ້ອງນ້ຳເນາະ ເລື່ອງຂອງນ້ຳຂອງໃນ ຊາຍແຮ່ເນາະ ເຈີນໄປເຮ່ຍເບິດແລ້ວບໍ່ຈັກພີ່ນ້ອງເນາະ. ເອົາເນາະ ກ່ອນຈະເຂົ້າໄປຮັບໄປຊົມພີ່ນ້ອງເນາະ ພໍດີທາງພໍ່ນ້ອງເປວກໍມີຂ່າວດີສຳລັບເຂດທາງພີ່ນ້ອງເຮົາຢູ່ທາງພາກໃຕ້ເນາະ ພີ່ນ້ອງເນາະ. ດຽວຈັ່ງຄຸຍຈັ່ງວ່ານຳກັນເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າພີ່ນ້ອງເນາະ. ມື້ນີ້ກະມີຂ່າວດີເລື່ອງລາວດີໆ ມາແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເນາະ ພີ່ນ້ອງເນາະ. ເປັນເຄສຂອງທາງນ້ອງເດີມເນາະ ພີ່ນ້ອງເນາະ. ພໍດີກະມີທາງແມ່ໃຈດີເນາະ ແມ່ຄົນເກົ່າຄົນເດີມທີ່ມອບໝາຍມອບງານໃຫ້ທາງໝູ່ເຊງນີ້ກ່ອນໜ້າເນາະ ທີ່ວ່າແມ່ເພິ່ນວ່າຈະຊື້ທີ່ດິນທີ່ທາງໃຫ້ແຫຼະພີ່ນ້ອງເນາະ. ພໍດີກະທີ່ດິນທີ່ທາງກໍເລີຍບໍ່ໄດ້ຊື້ ກໍເລີຍທາງບໍ່ຕຽງກໍເລີຍໂຍກຍ້າຍ ມອບເປັນໃນການສ້າງບ້ານເຮືອນຊານໃຫ້ທາງອີ່ຫຼ້າເພິ່ນເນາະ. ມາມື້ນີ້ກໍທາງແມ່ເພິ່ນວ່າໄດ້ຮັບໄດ້ຊົມວ່າໜ້າຈະຂາດໄມ້ຝາເຊື້ອລາ ຫຼືວ່າຝາກະຈາດ ປະມານນີ້ແຫຼະພີ່ນ້ອງເນາະ. ດຽວຊິຖາມທາງເບົາດີເຮົາເນາະວ່າເພິ່ນຊິເດີນທາງມື້ໃດ. ແຕ່ວ່າມາຢູ່ບ້ານນ້ອງນ້ຳນີ້ສັນຍານບໍ່ມີເນາະພີ່ນ້ອງເນາະ. ແຕ່ວ່າບໍ່ຊຽງຈະແຈ້ງໃຫ້ທາງພໍ່ແມ່ພີ່ນ້ອງໄດ້ຮູ້ຄ່າວໆນຳກັນກ່ອນເນາະ. ດຽວຈັ່ງມື້ອື່ນໝ່ອງມີສັນຍານ ດຽວຊິໂທພູດຄຸຍນຳກັນວ່າຂາດແທ້ຈິງມຸມໃດ ຫຼືວ່າຈັ່ງໃດທີ່ມັນຂາດຫັ້ນນະພີ່ນ້ອງເນາະ. ເອົາ ຖືວ່າເປັນເລື່ອງລາວດີໆ ສຳລັບເຄສຂອງທາງນ້ອງເດີມເດີພີ່ນ້ອງເດີ ແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮູ້ໄດ້ຊາບນຳກັນເນາະພີ່ນ້ອງເນາະ. ເອົາ ດຽວໄປຮັບໄປຊົມທາງນ້ອງນ້ຳກ່ອນບາດນີ້ເນາະ. ອັນນີ້ກໍຖືວ່າຫ່າງເຫີນກັນນານເນາະ ມາອັບເດດເບິ່ງນຳກັນ ຄວາມກິນຄວາມຢາກ ການເປັນຢູ່ຂອງທາງຄອບຄົວເຂົາເຈົ້າເນາະພີ່ນ້ອງເນາະ. ເນາະ ຮູບຮ່າງບ້ານເຮືອນຊານກໍຍັງສີສັນຮຸ່ງແສງສະຫວ່າງຄືເກົ່າເດີພີ່ນ້ອງເນາະ. ເປີດພາບມາໂດດເຈີ 21443 ເນາະ ລົດທາງນ້ອງຫຼ້ານ້ອຍ ພ້ອມທັງໝູ່ຄູ່ລາວເນາະ ມາຫຼິ້ນຢູ່ນີ້ນີ້ເນາະ. ໂອ້ໂຫ ເປັນໄດນີ້ເນາະ. ເອົາ ບໍ່ຫຍັງນະ ຢູ່ນຳກັນຄືຊິກອດກັນລະບາດນີ້. ກອດກັນ ບໍ່ເຫັນໜ້າ ກັນ ຮັກແພງກັນບໍ່? ເອົາ ສະບາຍດີເນາະ. ຫ່າງເຫີນຈາກໜ້າກ້ອງ ຊິຮ່ວມກັນແຫຼະ. ແມ່ຄ້າ ເອົາກະເພົາໝູເດີ ສອງຈານ. ເອົາ ບໍ່ໄດ້ໄປເຮັດງານບໍ່ມື້ນີ້? ພັກ. ກາຍເປັນແມ່ຄ້າແລ້ວນີ້ ເປັນເຮັດເຊຟແລ້ວເນາະ ເຮັດກັບເຂົ້າກັບນ້ຳ. ໂອ້ ເອົາ ທາງນ້ອງນ້ຳເນາະ. ເປັນຈັ່ງໃດສະ ໃຜຢູ່ເທິງນະ ຄືທ້ອງ? ໝູ່. ຮະ? ໝູ່. ອັນໃດເກາະ? ໝູ່ກັນ. ໝູ່ເຈົ້າບໍ່? ໂດຍ ລາວເອົາຜົວແລ້ວ. ເພິ່ນມາຫຼິ້ນເດ້ ມາຫຼິ້ນເນາະ. ໂດຍ. ຊິເປັນຫຍັງເນາະ ມາຫຼິ້ນມາທ່ຽວເນາະ. ໂດຍ ພີ່ນ້ອງເອີຍ ໂດດ ພາກັນອັນເຮັດກິນຫຍັງນ້ອງ ຄືພາກັນມານຳກັນຫຼາຍຄົນແທ້? ບໍ່ ມາຫຼິ້ນຊື່ໆ. ຊຸມກັນ ເຈີໝູ່ກັນເດ້ ໝູ່ມາ ນານໆທີເນາະ. ໂດຍ. ໝູເທົ່າ ໝູເທົ່າ. ອັນ ຄົນບ້ານດຽວກັນນີ້ບໍ່ ໝູ່ ແມ່ນ ເພື່ອນເພິ່ນ ເຂົາຫຼິ້ນນະ. ປວດເລີຍລະນະ. ປວດງານແກດປາຍ. ເປັນຈັ່ງໃດຫ້ອງນ້ຳຫ້ອງໃນເຮົາ ມື້ໃດຊິໄດ້ດຳເນີນການ? ຍັງບໍ່ຮູ້. ເນາະ ຕ້ອງຖາມທາງອັນ ຊ່າງຄົນໃດນີ້ເນາະ. ໂດຍ. ອັນນ່າ ທາງພໍ່ເຈົ້າເຮັດຫ້ອງນ້ຳແລ້ວຮຽບຮ້ອຍແລ້ວບໍ່ຊະ ທາງເຮືອນນ້ອງນ້ອຍ? ແລ້ວ ດຽວບໍ່ຊຽງຊິເຂົ້າໄປພຸ້ນລະ ນີ້ໄປມອບເງິນໃຫ້ລາວກ່ອນ ແຕ່ວ່າບໍ່ຮູ້ວ່າຊິທັນຫຼືບໍ່ໄດ໋. ຄ່ຳມືດແລ້ວເນາະ ໄດ້ຫຍັງພາກັນເຮັດຢູ່ເຮັດກິນ? ຫຶ? ກິນແລ້ວ ເຮັດກິນແລ້ວ. ແມ່ນຫຍັງ ໂຍນຫຍັງຫັ້ນນະ? ໂຍນກຸນແຈບໍ່? ອັນເຈົ້າຊິໄປວຽກເຈົ້າບໍ່? ບໍ່ ບໍ່ມີວຽກດອກ. ອັນນ່າ ເຂົາເຈົ້າເຮັດກິນກັນຫຍັງອັນນີ້ນະ? ເຂົາປູກແຄນ. ແມ່ນຫຍັງເກາະ? ເຂົາປູກແຄນ. ຜູກແຂນ. ໂດຍ. ຜູກແຂນຜົວເມຍນີ້ບໍ່? ບໍ່. ຜູກແຂນຢູ່ດີມີແຮງ. ໂດຍ. ເນາະ ຫາກະມາບໍ່ວ່າຊິ ຫາກະມາຮອດ. ໂດຍ ມາກັບໃຜ? ທັງບໍ່ຕູນ ໂດຍ ແລ້ວກະບໍ່ໄລພາລຸຍ ມານຳກັນສາມຄົນ. ແຕ່ວ່າທາງບໍ່ຈັນນີ້ມາ ເພິ່ນຢູ່ພຸ້ນ ຢູ່ເຮືອນທາງນ້ອງອອນພຸ້ນ. ໂດຍ. ເນາະ ເປັນແນວໃດບາດນີ້? ທາງນ້ອງຫຼ້ານ້ອຍນີ້ ໂອ້ຍ ມີຂ່າວດີເດ້ນີ້ເນາະ. ຂ່າວດີ ຮະ? ຂ່າວດີແມ່ນຫຍັງ? ເອົ້າ ເຈົ້າຄືວ່າຄຸຍກັບທາງເພິ່ນຢູ່ບໍ່ແມ່ນບໍ່? ບໍ່ ບໍ່ໄດ້ຄຸຍ. ເພິ່ນຫາກະທັກມື້ວານນີ້ ເອົາໂທລະສັບມາຢືນຢັນກະໄດ້ ເພິ່ນທັກວ່າສະບາຍດີນ້ອງ ນ້ອງກະຕອບວ່າໂດຍ ແລ້ວບັດອ້າຍຊິໄປຢ້ຽມເດີ ອ້າຍຢູ່ຫຼວງພະບາງ ຊິມາວຽງຈັນ ແລ້ວຮອດສະຫວັນນະເຂດ ແລ້ວອ້າຍຊິທັກຫາ ນ້ອງບໍ່ໄດ້ຕອບ ນ້ອງບໍ່ໄດ້ຕອບແຊັດ. ແລ້ວບັດນັ້ນນະ ເພິ່ນໂທຫາ ເພາະວ່າເຫັນອັນທາງໃນລຸງເພິ່ນຖ່າຍຄລິບເດ້. ແມ່ນ ເພິ່ນບອກ ນ້ອງກະເບິ່ງຢູ່ຄລິບ ເພິ່ນບອກວ່າລົມກັນ 3-4 ມື້ ໃຫ້ນ້ອງຍື່ນຫຼັກຖານກະໄດ້. ມື້ວານນີ້ເພິ່ນທັກ ຫາກະມື້ວານນີ້. ອໍ ສະຫຼຸບແລ້ວຫາກະຄຸຍກັນ ມື້ວານນີ້ ເພິ່ນທັກ ມື້ວານນີ້ເນາະ. ແມ່ນ ເພິ່ນທັກສະບາຍດີ ແລ້ວນ້ອງກະຕອບຕາມມາລະຍາດເດ້. ແລ້ວເພິ່ນບອກວ່າຊິມາຢາມ ມາຢາມ ວັນນັ້ນນ້ອງກະບໍ່ໄດ້ຕອບແຊັດ. ບັດນີ້ເພິ່ນຊິຂຶ້ນມາຢ້ຽມຢາມພີ້ບໍ່? ບໍ່ຮູ້ ນ້ອງບໍ່ຮູ້ ນ້ອງບໍ່ໄດ້ແຊັດນຳ. ທາງອ້າຍເພິ່ນນະເປັນຄົນຫຼວງພະບາງຊັ້ນບໍ່? ຈັກແຫຼະ ເພິ່ນເວົ້າອາເມລິກາ ນ້ອງກະບໍ່ຮູ້ຄືກັນ. ອໍ ນ້ອງບໍ່ໄດ້ຄຸຍນຳເພິ່ນເດ້ ນ້ອງກະຕົກໃຈຄືກັນ ເຫັນຄລິບນ້ອງນ້ຳສົ່ງໃຫ້ນ້ອງເບິ່ງ. ສະແດງວ່າເພິ່ນມາແຕ່ຕ່າງປະເທດແຫຼະ ເພິ່ນເປັນຄົນຫຼວງພະບາງເນາະ. ບໍ່ຮູ້ຄືກັນ ເພິ່ນບອກວ່າເພິ່ນໄປທ່ຽວຫຼວງພະບາງ ມາແຕ່ຫຼວງພະບາງ ແລ້ວຊິຂີ່ຍົນ ຂີ່ຫຍັງ ຂີ່ລົດໄຟມາຫາວຽງຈັນ ແລ້ວບິນຍົນມາຫາຫຍັງກໍສະຫວັນ ແລ້ວນ້ອງກໍບໍ່ໄດ້ຕອບແຊັດເພິ່ນ. ເອົ້າ ວ່າຄຸຍກັນສອງສາມມື້ແລ້ວວ່າຊັ້ນ ຍິນຕາມທີ່ ນ້ອງ ໃຫ້ນ້ອງ ນ້ອງບໍ່ໄດ້ຖືໂທລະສັບ ໃຫ້ເບິ່ງຫຼັກຖານ ນ້ອງກໍເບິ່ງໄດ້. ຫາກະມື້ວານນີ້ວັນພະຫັດ ຕອນບ່າຍເພິ່ນທັກ. ໂອ້ຍ ບໍ່ເບິ່ງແລ້ວເນາະ ມັນເລື່ອງສ່ວນໂຕຊຸມເຈົ້າເນາະ. ແນວຄົນງາມເຂົາມາຫາແລ້ວ ເນາະ. ງາມແລ້ວ ເວົ້ານ້ອງນ້ຳ. ເປັນຄົນຂີ້ຮ້າຍ ໃຜຊິມາຫາບໍ່? ມີຄົນມາຫາກໍຢ້ຽມຢາມກໍດີແລ້ວເນາະ. ແມ່ນ ນ້ອງກະບໍ່ໄດ້ເວົ້າຫຍັງ. ມາກໍມາເນາະ ເພິ່ນອາດຈະເປັນ FC ເພິ່ນຕິດຕາມນານແລ້ວເນາະ. ນ້ອງບໍ່ໄດ້ວ່າຫຍັງ ນ້ອງເວົ້າພື້ນຊື່ໆ. ເອົາເນາະ ດຽວລຸ້ນນຳກັນ ຈະວ່າອ້າຍເພິ່ນຊິເດີນທາງມາມື້ອື່ນບໍ່ຈັກ. ເພາະວ່າເພິ່ນມາຢູ່ສະຫວັນນີ້ໄດ໋ ມື້ນີ້ມາຮອດສະຫວັນນີ້. ໂດຍ. ນະ ຈັ່ງໃດກໍຕິດຕາມເບິ່ງເນາະ ກໍຕ້ອນຮັບທາງອ້າຍເພິ່ນ. ໂອ້ຍ ຫາຍໃຈແຮງ. ເຈັບຄໍ ຫາຍໃຈບໍ່ອອກ ເນາະ. ກະໄດ້ນະ ເປີດປະ. ນ້ຳລົ້ນແຫຼະຫາ ນ້ອງນ້ຳຫາ ປິດແມ່. ນ້ຳມັນໄຫຼແລ້ວ ມັນບໍ່ດີແລ້ວນະ ລະປະຕະ ເອົາໄປ. ປິດນ້ຳກ່ອນເນາະ. ໂອ້ຍ ຊອຍປາຊັກແມ່ເອີຍ ໄດ້ກັນແຕ່ໝູດດຶກກໍຄືຕະຫຼອດ. ທາງອັນນ້ອງນ້ຳຊ່ວງນີ້ໄດ້ເຮັດວຽກຫຍັງແດ່ເນາະ? ມື້ເຊົ້ານີ້ໄປອັນນັ້ນປູກມັນມື້ເຊົ້າ. ຍັງບໍ່ແລ້ວຢູ່ອັນນີ້ເນາະ. ມື້ອື່ນຈັ່ງແລ້ວ. ໝໍເກະ. ມື້ອື່ນກໍໄປເຮັດຄືເກົ່າແມ່ນບໍ່? ໂດຍ. ອັນຢູ່ໝ່ອງນີ້ບໍ່? ເຮັດແຕ່ຕອນເຊົ້າ ໂດຍ. ສ້ອມແຊມໃໝ່. ຍິງຄືເປີ ມີແຕ່ອັນນ້ອງຫຼ້ານ້ອຍນີ້ແຫຼະບໍ່ໄດ້ເຮັດວຽກນຳໝູ່ເນາະ. ໂດຍ. ເກືອແຕ່ເປັດແຕ່ໄກ່ໄດ້ເຈົ້າເນາະ. ໂດຍ. ກັບຕຳເຂົ້າບໍ່? ຄືກັນແຕ່ ຈົບແບະ. ເອົາເນາະ ດຽວທາງຕິດຕາມເບິ່ງນຳກັນພີ່ນ້ອງ ທາງນ້ອງຫຼ້ານ້ອຍເນາະ ທາງອ້າຍເພິ່ນເນາະ ຫຼືວ່າທາງຜູ້ໃຫຍ່ເພິ່ນອາດຈະມາຢ້ຽມມາຢາມ ບໍ່ເປັນ FC ຕິດຕາມເບິດຫັ້ນແຫຼະ ທາງນ້ອງນ້ຳ ຫຼືວ່າແມ່ນໆເບິດເລີຍ. ໂດຍ. ເພິ່ນຕິດຕາມເບິດເລີຍຫັ້ນແຫຼະ. ໂດຍ. ແລ້ວເພິ່ນກໍຕັ້ງໃຈມາຢ້ຽມມາຢາມ ຕັ້ງມາທ່ຽວນຳແດ່ຫັ້ນແຫຼະ. ແລ້ວກໍປາເຕມາໄປສັກເນາະ. ມີຫຍັງເກາະ? ບໍ່ມີຫຍັງ. ຢ່າ ຊຸມເຈົ້າຄຸຍກັນພາສານັ້ນກັນ ພີ່ນ້ອງເພິ່ນຟັງເພິ່ນເຂົ້າໃຈເດ້. ບໍ່ ເຮົາເວົ້າມື້ອື່ນມາ ມື້ອື່ນເມືອແຕ່ເຮັດວຽກແລ້ວໄປຫຼິ້ນກັບຜູ້ນ້ອຍ. ຢູ່ໃສເກາະ? ບໍ່ ວ່າມື້ອື່ນແລ້ວຊິເຮັດວຽກວ່າຊິກິນສົ້ມກັນ. ອໍ ປະນາຍຸປາກັນເນາະ. ໄວ້ກັນ ປາດຫ້ອງຕົວມາ. ຫ້ອງນ້ຳນີ້ຍັງບໍ່ຮູ້ເນາະ ມື້ໃດເນາະ? ໂດຍ. ຄືບໍ່ອັນນັ້ນໂລດສາ ທາງພໍ່ເຈົ້າບໍ່ໄດ້ ເພິ່ນມາເຮັດໄດ້ບໍ່ຊະເນາະ? ບໍ່ ເພິ່ນບອກ ມື້ວານນີ້ຍັງຖ້າລຸງໜວດ ເພິ່ນວ່າຊິເຮັດກ່ອນ ຍັງ ຄືວ່າຍິນຄຸຍກັບລຸງໜວດແລ້ວ ຄືວ່າຄັນວ່າແລ້ວເທົ່ານັ້ນແຫຼະ ໃຫ້ລາວມາຕໍ່ນີ້ເລີຍຫັ້ນນະ. ຕາມທີ່ນີ້ ແລ້ວກໍແລ້ວແຕ່ ຄືວ່າຫັ້ນແຫຼະເນາະ. ຊາຍນີ້ກໍຈະເຮ່ຍຫຼາຍເຕີບແລ້ວເນາະ. ປ້າ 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 ໂອ້ ປ້າ ປ້າຈະພາ ນະ ດຽວອັນນ່າ ທາງ ເອົາໄປໃສລະ? ໄປຫາໝູ່ລະ. ອໍ ໄປຫາໝູ່. ໂດຍ. ໂອເຄ ໄປ ດຽວຍ່າງໄປພຸ້ນກ່ອນກໍໄດ້ ຍ່າງເລາະເບິ່ງກ່ອນເນາະ. ໂອ້ ຝົນຕົກຢູ່ບໍ່ນ້ອງ? ບໍ່ ຝົນບໍ່ໄດ້ຕົກ 3-4 ມື້ນີ້ແລ້ວ. ເປັນຈັ່ງໃດຊະອັນນີ້ນະ? ຖົມແລ້ວ. ຖົມແລ້ວເນາະ. ໂດຍ. ກໍຍັງອັນນີ້ຄືເກົ່າຢູ່ເນາະ. ມັນຍັງອັນໄມ້ເພິ່ນເຮັດຫຍັງຊະອັນນີ້ນະ? ເຂົາຕັດໄມ້ໂຕນັ້ນເດ້ ເຂົາເອົາ. ໂອ້ ໂອເຄ ອ່ະ ມາ ອັນຄອນທີ່ວ່າອັນໄມ້ອັນໂຄລຢູ່ນີ້ບໍ່? ໂດຍ. ອໍ ຜ້າເປັນໄມ້ຫຍັງຊະນ້ອງບັດນີ້ນະ? ໂອ້ ກັນຈັກໄມ້ຫຍັງເຂົາເຮັດ. ຜ້າເປັນໄມ້ເສັ້ນບໍ່ ຄືໄມ້ແປ້ນ? ໄມ້ເສັ້ນ. ໂອ້ ໃຊ້ໄມ້ອັນຜ້າຢູ່ໃສຊະ? ໄມ້ນັ້ນ ເຂົາເອົາ ເຈົ້າເອົາເມືອແລ້ວ. ເອົ້າ ໃຜມາເອົາ ໃຜມາຜ່າ? ອັນນັ້ນລູກປ້າຂ້ອຍເອງ. ເອົ້າ ຄືບໍ່ຜ່າເອົາໄວ້ເນາະ? ໄມ້ເຂົາເດ້. ຮະ? ໄມ້ເຂົາ. ເອົ້າ ໄມ້ເຂົາ ຢ້ານວ່າເຮົາຊື້ທີ່ດິນແລ້ວເພິ່ນບໍ່ໃຫ້ບໍ່ຊະ? ບໍ່ເດ້ ບໍ່ແມ່ນທີ່ດິນເພິ່ນ ມາຂາຍດິນເຂົາ. ຢ້ານວ່າເຮົາຊື້ ແບບໄມ້ຢູ່ດິນເຂົາເດ້. ໃຊ່ ມັນຢູ່ ອໍ ມັນບິດ ມັນຢູ່ແລນເຂົາເຈົ້າບໍ່? ແມ່ນ. ແມ່ນບໍ່ເນາະ? ແມ່ນ. ຫຼັກຮົ້ວນະບໍ່ແມ່ນບໍ່ ຫຼັກແລນນະ? ດິນມັນກວມໄດ໋ ກວມໄມ້ ເຂົາເດ້. ວ່າເຮົາຊື້ແລ້ວເຮົາກໍໄດ້ໄດ້ໄມ້ຊະແຕ່ເກົ່າ. ໂດຍ. ເຈົ້າກໍຜ່າແລ້ວເອົາມາຜ່າໄມ້ເສັ້ນໄວ້. ເອົ້າ ບໍ່ເປັນຫຍັງເນາະ. ໂດຍ. ອັນນີ້ແມ່ນຫຍັງສາວດຽງ ເຮັດຫຍັງອັນນີ້ເນາະ? ໄມ້ ໄມ້ເຂົາໃຫ້ເດ້. ໃຜໃຫ້ນະ? ອັນນັ້ນຜູ້ເຖົ້າທຸກກະຕາຍເສຍໂມປີກາຍນີ້. ໂອ້ ເພິ່ນມາໃຫ້ໄມ້ນີ້. ໄມ້ອັນຂົນມາແຕ່ໃສອັນນີ້ນະ? ແຕ່ເຮືອນພຸ້ນ ເຮືອນຫຼັງພຸ້ນ. ແບບເພິ່ນເສຍແລ້ວເດ້ ເພິ່ນໃຫ້ຕອນຍັງເພິ່ນບໍ່ທັນຕາຍ ເພິ່ນບໍ່ທັນເສຍນັ້ນ ເພິ່ນໃຫ້ໄມ້. ອໍ ແຕ່ບໍ່ໄດ້ເອົາເມືອ. ບັດນີ້ກໍເລີຍອັນນ່າ ເພິ່ນເອົາມາໃຫ້ເຈົ້າ? ໂດຍ ເພິ່ນເສຍແລ້ວ. ຜູ້ເຈົ້າຂອງໄມ້ນີ້ເສຍ? ໂດຍ ເພິ່ນເສຍແລ້ວ ເມຍເພິ່ນໄປຢູ່ນຳຫຼານເພິ່ນຢູ່ຫວຽດພຸ້ນ. ອໍ ບັດນີ້ກໍເລີຍອັນໄມ້ນີ້ບໍ່ມີໃຜຄອບຄອງ ກໍເລີຍເອົາມາໄວ້ນີ້. ໂດຍ ລາວບໍ່ເອົາມາໃຫ້ ຫຼືວ່າເຈົ້າໄປຂົນມາ? ຂ້ອຍ ພໍ່ກັບແມ່ຂົນມາພີ້ ມື້ວານນີ້. ແມ່ນເບິດເລີຍບໍ່ ສາມກອງນີ້ບໍ່ເນາະ? ໂດຍ ແມ່ນໝົດ. ໂອ້ ຢູ່ພຸ້ນກໍແມ່ນໝົດ. ອັນກອງໃຫຍ່ນີ້ກໍແມ່ນບໍ່ນີ້? ໂດຍ. ປ ປາໂທ້ ໂອ້ ມີແຕ່ໄມ້ດີໆທັງນັ້ນເລີຍນີ້ເນາະ. ໄມ້ມັນດົນແລ້ວ. ເອີ ໄມ້ຕົງຄັກຊ້ຳນີ້ເນາະ. ໂອ້ ເຮັດເຮືອນຄົວນີ້ພໍດີເລີຍເດ້ນີ້. ໂດຍ ວ່າຊິເຮັດເຮືອນຄົວ. ເອີ ໄດ້ເດ້ ເຮືອນຄົວນີ້ຈົບເລີຍນີ້ ຫາແຕ່ເສົາມາ. ໂດຍ. ໄດ້ເສົາແລ້ວແມ່ນໄດ້ເຮືອນຄົວເລີຍບາດນີ້. ໂດຍ. ຄັນເຮັດເຮືອນຄົວນີ້ຊິຕໍ່ໝ່ອງໃດຊະນ້ອງບາດນີ້? ລົງໄປທາງໃດບາດນີ້? ບໍ່ຮູ້ຄືກັນ. ຄືຕໍ່ບ່ອນນີ້ກໍຄັກນະ. ຮະ? ຕໍ່ໝ່ອງອັນນັ້ນນັ້ນ ຢ້ານວ່າຜິດຄືເກົ່າ. ບໍ່. ບໍ່ຜິດບໍ່? ໂດຍ. ຍ້າຍຂອງເພິ່ນໄປລະ. ບໍ່ຜິດດອກ ເຮັດໄດ້ຢູ່ ເຮັດເຮືອນຄົວ. ເອົ້າ ແຕ່ກີ້ຄືວ່າເຮັດບໍ່ໄດ້ຊະ? ໃຜເຮັດບໍ່ໄດ້ ເຮັດເຮືອນຄົວ. ເອົ້າ. ເຮັດໄດ້ຢູ່. ເຮີ້ຍ ພີ່ ເອົາ ຍ່າງມາພີ້ກ່ອນ ເອົາ. ຕອນອ້າຍຖາມຕະກີ້ວ່າ ເຮັດຄົວຢູ່ນີ້ ອັນພໍ່ເຈົ້າວ່າເຮັດບໍ່ໄດ້ ປູກຢູ່ນີ້ບໍ່ໄດ້ ເຈົ້າກໍວ່າ ເຮັດເຮືອນຄົວເຮັດໄດ້ນີ້. ຮະ? ເຈົ້າວ່າເຮັດຫ້ອງນ້ຳນະບໍ່ໄດ້? ໄດ້ຢູ່. ແມ່ນບໍ່? ອັນນີ້ແມ່ນຫຼັກຫຍັງອັນນີ້ນະ? ຈັກຫຼັກຫຍັງ ຂ້ອຍບໍ່ຮູ້. ເຂົາອັນນັ້ນເດັກນ້ອຍຫຼິ້ນນະ. ເອົ້າ ເດັກນ້ອຍຍັງຄືບໍ່ໃຊ່ໄປບັງຢູ່ ມັນຄືມີແບບອາຖັນອາຫຍັງແທ້? ເດັກນ້ອຍຫຼິ້ນ. ເອີ ອັນນີ້ຫຼັກຝັງຫຍັງຊະອັນນີ້ນະ? ຂ້ອຍກໍບໍ່ຮູ້. ເຂົາເຈົ້າຝັງຊື່ໆບໍ່? ໂດຍ. ບໍ່ແມ່ນພໍ່ກັບແມ່ເຈົ້າຝັງໄວ້ບໍ່? ບໍ່. ເອົ້າ ແຕ່ກີ້ອ້າຍຖາມວ່າ ຄັນປຸກຕໍ່ເຊຍເຮືອນຄົວຢູ່ນີ້ ແລ້ວເຈົ້າວ່າມັນມີເຮືອນຜີຢູ່ນີ້ ອັນນີ້ເຈົ້າວ່າບໍ່ໄດ້ເດ້ຕອນນັ້ນ. ເຮັດເຮືອນຄົວໄດ້ຢູ່. ເອີ ເຮືອນຄົວນັ້ນໄດ້ ບໍ່ຜິດອີກບໍ່? ຊິບໍ່ຍ້າຍເພິ່ນອອກໄປແລ້ວເນາະ. ໂດຍ. ທາງຫ້ອງນ້ຳລະຍັງຢູ່ໝ່ອງເກົ່າເນາະ. ໂດຍ. ເຮືອນຄົວກະ ໂອ້ ໄມ້ນະພໍດີເລີຍເດ້. ແມ່ນ ຄັນມີ ພໍດີເລີຍ ມີແຕ່ວ່າຫາເສົາມາ ໂດຍ ກັບຫຼັງຄາ. ຫາຢູ່ໃສ? ຫາຢູ່ໃສ? ຫາຢູ່ໝ່ອງເພິ່ນຫຼໍ່ພຸ້ນລະ. ແມ່ນ ປີໜ້າພຸ້ນຈັ່ງໄດ້ ຫາເຮັດສວນມັນກ່ອນ. ບ່ອນເນາະ ໄມ້ງາມເນາະ. ໂດຍ. ໄມ້ນີ້ພ້ອມແລ້ວນີ້ເນາະ ມີເສົາແລ້ວກະຫຼັງຄານີ້ກະໄດ້ແລ້ວນີ້ກະ ເປັນຫຼັງຄາຕໍ່ອອກມາ ຍື່ນອອກມານີ້ ຄືເຮົາເວົ້າຕອນ ດຶງອອກມາປະມານ 3 ແມັດນີ້ ພໍດີເລີຍ. ໂອ້ ໄມ້ນີ້ເຂົາເຈົ້າກໍຕັ້ງເອົາມາໃຫ້ຫຼາຍແລ້ວເນາະ. ໂດຍ. ຂົນມາມື້ວານນີ້ຊັ້ນບໍ່ນ້ອງ ເຈົ້າເວົ້ານະ? ແມ່ນ ມື້ວານນີ້ຂົນມາ. ເອີ ແຕ່ກໍຕ້ອງລຳລຽງໃໝ່ເດ້ນີ້ ດຽວຟ້າຝົນຕົກມາປຽກເດ້ເນາະ. ໂດຍ. ອັນນ່າເປັນພວກໄມ້ເສັ້ນກ່ຽວກັບທາງຫ້ອງນ້ຳນີ້ຍັງບໍ່ທັນໄດ້ ຍັງບໍ່ທັນມີ ທັນອັນມີມາເນາະ. ໂດຍ. ອໍ ທາງລຸງໜວດນະ ທັນໄດ້ສັ່ງມາ. ເອົາ ອີກບໍ່ດົນນານດອກຫ້ອງນ້ຳກໍເນາະ ເພາະວ່າວຽກທາງບ້ານນ້ອງນ້ອຍກໍແລ້ວລຽບຮ້ອຍແລ້ວ. ນັ້ນກໍຊິໃຫ້ລາວມາເຮັດຕໍ່ພີ້ລະ. ລາວເຮັດນີ້ບໍ່ໄດ້ເຫິງເດ້ພີ່ນ້ອງເອີຍ ແປັບດຽວ ເຕັມທີ່ນີ້ອາທິດໜຶ່ງ ເຮັດຄົນດຽວລາວ ສອງຄົນ ສອງຄົນກໍຜູ້ເຮັດ ມື້ເຮັດມື້ບໍ່ເຮັດ ເພາະວ່ານ້ອງນ້ອຍລາວເຮັດໄວ ນ້ອງຫຼານ້ອຍ. ຫ້ອງອັນນັ້ນ ຫ້ອງເຮືອນນ້ອງໃສ່ແລ້ວແລ້ວບໍ່? ອັນທາງຊ່າງນັ້ນບໍ່? ໂດຍ. ອີກປະມານມື້ອື່ນນີ້ບໍ່ຈັກ ເພາະເຂົາເຈົ້າໂບກ ແລ້ວເຮືອນນ້ອງຊາຍເຂົາມາຕໍ່ເຮືອນພໍ່ຕູ້ 7 ປີ. ອາດຈະແມ່ນ ອາດຈະມາປະຕູເຮືອນອັນນີ້ ເພາະວ່າຄິວຕໍ່ມາທາງນີ້ເດ້. ໂດຍ. ອາດຈະແມ່ນນັ້ນລະ. ດີແລ້ວເນາະ ມີໄມ້ມາເພີ່ມ ບັດເຮົາມີງົບມີຫຍັງ ເຮົາຈັ່ງເຮັດເລີຍເນາະ. ໂດຍ. ເພາະວ່າສ່ວນຫຼາຍນີ້ໄມ້ນີ້ມັນຈະແພງ ກໍ່ມັນນີ້. ແມ່ນ. ໄມ້ນີ້ມັນແພງ ຊື້ໜ້ອຍໆໜຶ່ງກໍເບິດ 20 ປາຍລ້ານ ຄືເຮັດເຮືອນເຈົ້ານີ້ຊີ້ກະ. ໂດຍ. ເຮືອນທາງອາເດຍນີ້ກໍເຮືອນຍັງບໍ່ທັນແລ້ວ 20 ປາຍລ້ານເດ້. ໂດຍ. ໄມ້ໜ້ອຍດຽວໜຶ່ງ ມັນແພງ ມັນແພງເລີຍ. ເອົາເນາະ ກະຢູ່ດີມີແຮງເບິດຢູ່ເນາະ ທາງຄອບຄົວຊຸມເຈົ້າ. ໂດຍ ຢູ່ດີມີແຮງຢູ່. ກະເຮັດວຽກເຮັດງານ ປູກມັນປູກຫຍັງປົກກະຕິເນາະ. ໂດຍ. ໂອເຄເນາະ ຊົງຊິບໍ່ໄດ້ໜຶ້ງເຂົ້າໜຶ້ງນ້ຳດອກນີ້ເນາະ ເບິ່ງນີ້ ສຸກແລ້ວ ສຸກແລ້ວ. ໂດຍ. ໂອ້ ສຸກແຕ່ເວັນ. ເອົາເນາະ ດີແລ້ວລະເນາະ ມີໄມ້ມີຫຍັງມາເພີ່ມເຕີມ ແລ້ວກະຫຼາຍເລື່ອງຫຼາຍລາວ ພີ່ນ້ອງເອີຍເນາະ. ມາ ບໍ່ຊຽງກໍ ບໍ່ມີຫຍັງຝາກ ມີແຕ່ວ່າເອົາໝີ່ຫັ້ນແຫຼະ ມາໄວ້ໃຫ້ທາງ ໂດຍ ນ້ອງໆ ລູກອັນນ້ອງເຈົ້າຫັ້ນແຫຼະ ພໍໄດ້ຕົ້ມກິນເນາະ. ໂດຍ. ມາເລີຍເອື້ອຍ. ໂອ້ ຜູກແຂນເນາະ ເບິດມື້ເລີຍເນາະ ເຈົ້າ ເປັນໄຂ້ ເປັນໄຂ້. ໂອ້ ເດັກນ້ອຍເປັນໄຂ້ຫຼາຍເລີຍຊ່ວງນີ້ກະ ເນາະ. ເອົາ ຮູ້ຍັງ? ເອົາ ດຽວເອົາອັນໝີ່ໃຫ້ທາງນ້ອງເພິ່ນກ່ອນ. ອ່ະ ນ້ອງເນາະ ເປັນໝີ່ແບ່ງກັນກັບທາງນ້ອງ ນ້ອງດາດ້າ ຢູ່ບ້ານອາດອນກີ້ນີ້. ໂດຍ. ແບ່ງກັນຄົນລະເຄິ່ງເນາະ. ໂດຍ. ເອົາ ນ້ອງ ເອົາ. ຂອບໃຈ. ຢູ່ໃນນີ້ເດີ. ໂດຍ. ປະມານ 10 ຫໍ່ຫັ້ນແຫຼະ ຕົ້ມ. ໃຜສະ ນ້ອງເຈົ້າບໍ່ຜູ້ນັ້ນ? ໂດຍ. ໄຂ້ບໍ່ນັ້ນກະ? ບໍ່ ເຂົາເມືອແຕ່ ເຂົາເມືອແຕ່ເຮັດວຽກ ກໍເຂົານອນ. ນອນເນາະ. ໂດຍ. ເອົາ ນອນພັກຜ່ອນ. ໂອ້ ໄຟເຂົ້າເລື້ອຍໆເນາະ. ຍັງ. ຮະ? ຍັງ. ເອົາ ຄືມີສາຍຊະ? ມັນມີສາຍຊື້ ໄຟຍັງບໍ່ທັນເຂົ້າ. ໂອ້ ເດີນສາຍໄວ້ຊື່ໆບໍ່ນີ້ນະ? ໂດຍ. ໂອ້ ເຂົາເຈົ້າເດີນສາຍໄວ້ກ່ອນເນາະ ນຶກວ່າໄຟເຂົ້າແລ້ວນະ. ອີກໂດນຢູ່ບໍ່ຊະນ້ອງ? ຫື? ຖາມເພິ່ນຢູ່ບໍ່? ຍັງ ຍັງບໍ່ໄດ້ຖາມ. ປະມານຈັກມື້ ຈັກເດືອນ? ຍັງບໍ່ຮູ້. ຍັງບໍ່ຮູ້ເນາະ. ໂດຍ. ເພິ່ນວ່າຍັງດົນແຫຼະ. ໂດຍ. ເອົາ ຈັ່ງໃດກໍຕິດຕາມເບິ່ງນຳກັນເນາະ. ໂດຍ. ໄປຊະເນາະ ບໍ່ຊຽງ ອັນອ້າຍພຸ້ນແຫຼະ ໄປຫາທາງ ໂດຍ ອາດຽກກ່ອນບັດນີ້ເດີ. ສະບາຍດີ. ໂອ້ຍ ເອົາເນາະ ອັນນີ້ກໍລໍຕິດຕາມເບິ່ງທາງຫ້ອງນ້ຳນຳຫັ້ນແຫຼະພີ່ນ້ອງເນາະ. ທັງປູນທັງອັນນັ້ນກໍຍັງຄືເກົ່າລະວ່າເນາະ. ບໍ່ໄດ້ແຂງບໍ່ໄດ້ຫຍັງດອກເນາະ ວ່າເພິ່ນກໍປົກໄວ້ດູແລດີຢູ່ ທັງຊາຍ ແລ້ວກໍທັງເສົານີ້ແຫຼະພີ່ນ້ອງເນາະ. ເອົາ ດຽວລໍຕິດຕາມເບິ່ງນຳກັນເນາະ ເພາະວ່າຈົບແລ້ວວຽກທາງນັ້ນກັບພີ່ນ້ອງ ແຕ່ວ່າບໍ່ຊຽງກໍຍັງບໍ່ທັນໄດ້ເຂົ້າໄປອັບເດດເບິ່ງເນາະ ສຳລັບທາງຫ້ອງນ້ຳຫ້ອງໃນທາງນ້ອງນ້ອຍເນາະ. ດຽວຈັ່ງໄປເບິ່ງຄວາມສຳເລັດນຳກັນເນາະ ແລ້ວກໍຊິໄດ້ມອບເງິນໃຫ້ທາງພໍ່ນ້ອງຫຼານ້ອຍເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບພໍ້ກັນໃນຄລິບໜ້າເນາະ. ຄລິບນີ້ ບາຍບາຍເດີພີ່ນ້ອງເດີ ສະບາຍດີ.